ຢູ່ບໍ່ເປັນ ຢູ່ຈະໄດ້ ຝົນມາກໍຮຽບຮ້ອຍແລ້ວແຫຼະນີ້ ກໍຍັງວ່າຄຸມ ແລ້ວກໍຍັງວ່າໄຄແດ່ ແກ້ສະຖານະ ໂອ້ຍ ຊິຫຼຸດແລ້ວ ໄດ້ບໍ່ທາງນັ້ນ? ໂອເຄ ອອກໄດ້ແລ້ວ ຄຶງໆໄວ້ກ່ອນ ໄດ້ຢູ່ ມັນມາປານນີ້ລະ ມັດໄວ້ສີ່ສົ້ນບາດນີ້ ໄອ້ຕັງນີ້ກໍ ໂອ້ຍ ດີຈົນໂພດ ໂອ້ ເຫຼືອມຕົວນີ້ເລີຍເນາະ ພີ່ນ້ອງ ເຮັດຊ່ຳນີ້ກໍໄດ້ ກໍໂອເຄເລີຍເດ້ ບາດນີ້ເຫັນບໍ່ ພີ່ນ້ອງເອີຍ ຖືວ່າຟ້າຝົນກໍຊິໄຄແດ່ ຄຸມກ່ອນ ແກ້ສະຖານະການສະເພາະໜ້າໄປກ່ອນ. ນີ້ຕົວນີ້ ດຶງພີ້ກ່ອນ ນີ້ຕົວນີ້ ເຈົ້າມັດອີກອັນໜຶ່ງ ແລ້ວດຶງລົງມາໄວ້ ໄດ້ລົງ ໄປ ດຽວລາວເອົາລໍ້ນ້ອຍລາວ ຍູ້ໄປເອົານ້ຳບໍລີ ຊື້ນ້ຳສະອາດມາໃຫ້ລາວ. ໂອ້ ຫຶມໆມາແລ້ວ ນ້ຳສະອາດສອງຂວດໃຫຍ່ ລອງໃສ່ມັນກໍໄດ້ຢູ່ແລ້ວ ບໍ່ໄດ້ໜັກປານໃດ ບໍ່ໄດ້ໜັກ ກໍເຈົ້າຈັກຢູ່ແລ້ວຫວາ? ເຄີຍກິນຢູ່ຕົວະ? ບໍ່ໄດ້ ຢາທິບຟີ ທິບຟີ ດີຄໍເຈນ ເຄີຍກິນຢູ່ ກິນຢ່າງລະເມັດກໍໄດ້ ເວລາເຈົ້າເປັນໄຂ້ເປັນຫວັດຫັ້ນນະ ມັນເວລາສຸກເສີນເນາະ ເອົາເງິນໄວ້ໃຫ້ເດີ ຂອບໃຈ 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 ບໍ່ເປັນຫຍັງ ຜູ້ ພີ່ນ້ອງເອີຍ ນ້ຳໃນລາວ ແບກກໍໜັກເຕີບຢູ່ ແມ່ນຄວາມວ່າຢູ່. ຕົວແຫຼມນີ້ມັນຊິບໍ່ແທງບໍ່? ແທງແຫຼະ ໄມ້ ພໍດີບໍລີຊື້ອັນນີ້ມາພີ່ນ້ອງ ແພຕັງ ເພາະວ່າລາວວ່າຝົນມັນຮົ່ວ ແລ້ວກໍເລີຍ ພໍ່ລຸງ ຄືເບິ່ງດູມັນຍາວສ່ຳໃດ ເລີຍແກ້ສະຖານະການສະເພາະໜ້າໄປກ່ອນເນາະ. ບໍລີຍັງຢູ່ກັບລຸງໄພເພິ່ນນີ້ແຫຼະ ບໍລີຊື້ແພຕັງມາໃຫ້ລາວພ້ອມອັນໜຶ່ງ ແລ້ວກໍຊິຄຸມອັນນີ້ໃຫ້ລາວ. ອຸ້ຍ ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ 100,000 ເພາະວ່າຝົນປີມາແລ້ວເດ້ພີ່ນ້ອງເອີຍ ບັດແລງນີ້ລາວຊິບໍ່ລອດເນາະ ຈະຄືເບິ່ງ ແລ້ວກໍຄຸມນຳກັນ. 4 ແມັດ ຄືວ່າຈັ່ງຊັ້ນ 4 ແມັດມັນພົ້ນບໍ່ ກໍຄືຊິແມ່ນ ເຈົ້າວ່າ 4 ແມັດກໍບໍ່ໄດ້ຖາມເຈົ້າ ກໍວ່າ 4 ແມັດ ເອົາ 4 ແມັດກໍ 4 ແມັດ ກໍໃຫຍ່ເຕີບຢູ່ ຄຸມໄດ້ຢູ່ດອກ ອັນນີ້ເຈົ້າ ພໍດີເລີຍຖຽງເຈົ້າ ເຫຼືອອີກ ເຫຼືອກໍຢ່າມັນ ມັນຈັ່ງສະບາຍ. ເບິ່ງ ໂອ້ ໃຫຍ່ ຂຶ້ນແນວໃດເດ້ ຊອດ ຊິຊອດເຫຼັກນີ້ ບໍ່ແມ່ນເຫຼັກຕິ ຊິຊອດໂຕມັນແຫຼມນີ້ເຮົາວ່າ ນີ້ໆໆ ບໍ່ ທາງນີ້ເອົາມາຮອດແກ່ໄດ້ ແກ່ທາງນີ້ ໂອ້ ເຫຼືອໄປທາງນີ້ ເອົາໝອກແກ່ນີ້ບໍ່? ບໍ່ຮອດໄມ້ກໍໄດ້ເນາະ ລົງມານີ້ກໍໄດ້ ໂອເຄ ໂອເຄ ໄດ້ຢູ່ ເພາະວ່າຕອນນັ້ນບໍ່ແຫຼມນະ ໄດ້ຢູ່. ເອົາລອງເບິ່ງ ຄຸມທາງນັ້ນມາບໍ່ ຫຼືວ່າຄຸມທາງພີ້ໄປ? ໂອເຄ ລອງເບິ່ງພີ່ນ້ອງ ເພາະວ່າຊິຄຸມ ຊ່ອຍຄຸມແພຕັງໃຫ້ລາວກ່ອນ ເພາະວ່າຝົນຊິມາແລ້ວ ຄຶ້ມໆມາແລ້ວ ແລ້ວກໍພໍໃຫ້ລາວຢູ່ສະດວກສະບາຍແດ່ ເພາະວ່າມັນ ຢູ່ຄືເຫັນນີ້ແຫຼະ. ເອົ້າ ພີ່ນ້ອງເອີຍ ຈັກຊິເວົ້າແບບໃດ. ໝ່ອງຢູ່ໝ່ອງພັກລາວກໍມັນອະນາຖາຊີ້ແຫຼະ. ເບິ່ງກວ່າ ຊຸດຫຼັງຄາລາວນີ້ກະ ນີ້ມັນຢູ່ບໍ່ເປັນນີ້ ຢູ່ຈະໄດ້ຝົນມາກໍຮຽບຮ້ອຍແລ້ວແຫຼະນີ້. ກໍຍັງວ່າຄຸມ ແລ້ວກໍຍັງວ່າໄຄແດ່ ແກ້ສະຖານະການສະເພາະໜ້າໄປກ່ອນ ຄຸມໆໃຫ້ພໍໄດ້ ຝົນບໍ່ຮົ່ວເນາະ. ແດດກໍຍັງພໍທົນໄດ້ພີ່ນ້ອງ ຝົນປຽກໄວ. ບັນຍາກາດຊ່ວງແລງໆເນາະ ຟ້າລົງຝົນຕົກ ຄຶ້ມໆແລ້ວ ຈັກໜ່ອຍນີ້ມືດມາແລ້ວ ບໍ່ລອດແທ້ໆ. ຄຶ້ມໆແລ້ວພຸ້ນ ຫຶ້ງໆມາແລ້ວ. ດຽວເຮົາມັດກ່ອນ 4 ແມັດ 100,000 ບໍລິຊື້ມາປະມານກໍ 100 ກວ່າບາດ ເກືອບໆ 200 ພີ່ນ້ອງເອີຍ 100 ແກ່ໆໄປ. ໃຊ້ແຕ່ເຄືອແລ້ວ. ຄືວິທີ ເບິ່ງລາວຊິເຮັດຈັ່ງໃດ. ເຮົາ ຄວາມຄິດເຮົາມີແຕ່ວ່າດຶກຂຶ້ນໂລດເດ້ເຮົາ. ເບິ່ງພໍ່ລຸງລາວຊິເຮັດຈັ່ງໃດ. ເອົາລອງເບິ່ງ. ໄດ້ບໍ່? ເຮົາຊິຍື່ນໃຫ້ກໍໄດ້. ໄປລູກ ເຈົ້າຂຶ້ນຢຽບໄດ້ບໍ່? ບໍ່ໄດ້ຕິ ໝຸ່ນຕິ. ຂຶ້ນບໍ່ໄດ້ດອກ. ເອີ ໝຸ່ນເບິດ. ເບິ່ງໆ ຫາວິທີກ່ອນ. ເອົາໄມ້ຍື່ນໄປບໍ່? ເອີ ໄຄຢູ່ ລາວມີໄມ້ຢູ່. ໂອເຄ. ເອີ ດັນໄປ ເພາະວ່າຕົວນີ້ມັນແຫຼມ ໃຫ້ມັນວິດຕົວນັ້ນໄປ ພີ່ນ້ອງ ກໍເຫຼື້ອມໄປທາງນັ້ນເລີຍ ຢ່າມັນ. ທາງໃດຢູ່ທາງເທິງ? ທາງໃດກໍໄດ້ ທາງໃດກໍໄດ້ ແລ້ວແຕ່ເຮົາມັກນະ. ອັນໃດບໍ່ສອງດ້ານ ແຕ່ວ່າກໍຕະເກົ່າກໍຕົວນີ້ແຫຼະ ຢູ່ເທິງຕົວນີ້ແຫຼະນີ້ ສີຂຽວນີ້. ແມ່ນ ຢູ່ທາງເທິງເອົາ. ໄປດຶງກາຍໄປເລີຍເນາະ. ມັນຕ້ອງດຶງ. ໄມ້ແມ່ນມ່ວງແລ້ວເບິ່ງຊົງ. ບໍ່ ໄມ້ແມ່ນບໍ່. ເອີ ໄມ້ແມ່ນບໍ່ແດງ. ດຽວຕົວນີ້ລະທາງ. ໂອເຄ ອ່ະ ຈະດຶງມາ ດຶງມາເລີຍ. ໂອເຄ ເບິ່ງເດີ. ປຶບ ປຶບ ໂອ້ ໂອເຄເດີ ໂອເຄເດີ ດຽວເຮົາດຶງເອົາ ແປັບໜຶ່ງ. ມັນກໍເດີ ເຢັດ ເອີ ດຽວເຄືອມັນ ດຽວ ເຫັນຢູ່ ແຕ່ວ່າມັນບໍ່ເຖິງບາດນີ້ ມັນກໍເດີ. ເຈົ້າສັດໄມ້ມາໂລດກໍໄດ້ ມັນຊິບໍ່ມາເບິດຕິ. ເອີ ເບິ່ງ ເອົາໄມ້ມາໃຫ້ເຮົາອັນໜຶ່ງ. ໂອເຄເດີ ໂອເຄ ກໍໄດ້ລະ ໄດ້ລະ. ຮຶບ ໃຫ້ຊີວິດເອົາ ເອົາໄມ້ອອກເນາະ. ເອົາໄມ້ອອກແລ້ວ. ໂອເຄ ໄປແນວໃດບາດ? ຈະຈັບໄດ້ແລ້ວບໍ່ຝັ່ງນະ? ນີ້ດຶງເອົາຕົ້ນເຄືອຂຶ້ນນີ້ ເດ້ນີ້. ໂອເຄເດີ ເບິ່ງກັນເດີ ໄປແບບໃດວະ? ຊີ້ບໍ່? ກັບກັນຊີ້ບໍ່? ໂອເຄ ຊີ້ບໍ່? ດຽວໆ ດຶງມາໄດ້ເລີຍ ໄກເລີຍ ຊິຫຼຸດເລີຍ. ຊ່ອຍກັນ ໂອເຄ ໄດ້ບໍ່? ມັນລົງສຸດເບິດແລ້ວ ຫັ້ນ ໄປແບບໃດດີ? ຈະເອົາໄມ້ແລ້ວມາທາງເບິ່ງກ່ອນ ເບິ່ງກ່ອນ. ເອົາເດີ ໂອ້ຍ ຊິຫຼຸດແລ້ວ. ໂອ້ຍ ບໍ່ ດຽວໆ ເອົາໄມ້ແບບນີ້ບໍ່ຜ່ານ ເບິ່ງກ່ອນເດີ ເຮົາຕ້ອງຄືກ່ອນ ຕ້ອງຄືກ່ອນ ໂອເຄ ນີ້ໂລດ. ແມ່ນລາວເບິ່ງ ລາວເອົາໄມ້ມາເບິ່ງ ເບິ່ງເຮົາຊິແຍ່ໄປເລີຍບັດນີ້ ອັນນີ້ຈັ່ງຊິໄດ້ ພຸ້ນບໍ່? ດຽວເດີ ໄດ້ດອກ ແຕ່ບໍ່ເອົາໃສ່ຢູ່ບໍ່ເຄືອ ເອົາເຄືອມັນນີ້ບໍ່? ເຄືອໄປຮ້ອນແລ້ວດຶງເອົາຄົນລະໂທນ ໂອເຄ ໂອເຄ. ປຶບ ດຽວ ຄາພີ້ບາດນີ້ ດຽວເດີ ມັນຄາຕົວນີ້ ແປັບໜຶ່ງ. ປຶບ ໂອເຄ ຄາຫຍັງວະ ໂອເຄ ປຶບ ໂອເຄ ເບິ່ງຝັ່ງພຸ້ນໄດ້ບໍ່? ໄດ້ແລ້ວນີ້ບັດນີ້ ໂອ້ ກໍເຈ ກໍເຈ. ເດ້ນີ້ ເຈົ້າໄມ້ທາງເອົາ ໂອເຄ. ປຶບ ໄດ້ບໍ່ທາງນັ້ນ? ໂອເຄ ອອກໄດ້ແລ້ວ ຄືບັດນີ້ ດຶງແຈເບື້ອງ ນີ້ເດ້ ມັດແຈ ໂອເຄ ຢ່າມັນເຫຼື້ອມມາທາງນັ້ນເລີຍ. ດຽວ ເຮົາຕ້ອງມັດດຶງທາງນັ້ນໄວ້ນຳ ເຈົ້າເບິ່ງທາງຫຼັງນຳ. ໄດ້ແລ້ວ ໂອເຄແລ້ວ ຜ່ານແລ້ວ ໂອເຄ ໄດ້ຢູ່ບໍ່ທາງຫຼັງ? ຊິກາຍບ່ອງຫົວນອນເຈົ້າເດ້. ດຶງເຂົ້າມາອີກໜ້ອຍໜຶ່ງ ໂອເຄ ໂອເຄ. ຕົວຄຸມໃຫ້ລາວກ່ອນພີ່ນ້ອງ ດຽວຝົນຊິຮຳມະແລງ. ພໍໄດ້ໃຫ້ຢູ່ ກັນແດດກັນຝົນໄດ້ລະດັບໜຶ່ງເລີຍເດ້ ແພຕັງນີ້ກໍໄດ້. ຫາເຊືອກມາມັດບັດນີ້ ມາຄຶງໆໆ ດຶງໆໄວ້. ນີ້ແຫຼະ ຕົວມັນຕົກມາອັນຫົວຕົວນີ້ແຫຼະ. ຄັນລົມພັດແຮງ ລົມພັດແຮງ. ໂອເຄ ວິດຢູ່ບໍ່ທາງຫຼັງເຮົາຫະ? ທາງຫຼັງ ວິດຢູ່ດອກ. ຄຶງໆໄວ້ກ່ອນ ໄດ້ຢູ່ ມັນມາປານນີ້ລະ ມັດໄວ້ສີ່ສົ້ນບາດນີ້ ເພື່ອລົມມາແລ້ວມັນຈັ່ງບໍ່ໄດ້ໄປ ພີ່ນ້ອງ. ໂອເຄແລ້ວ. ຢາໂທ ຍຸງເນາະ. ຍຸງຫຼາຍ ເຫຼື່ອມໆ ພໍດີໝ່ອງລາວນອນນີ້ນະ ຖືວ່າໂອເຄກ່ອນເນາະ. ຢ່າງໜ້ອຍມັນກໍບໍ່ຮົ່ວແລ້ວບາດນີ້ ສຽງຊິດັງແປຣບໆ ແປຣບໆ ໄປແລ້ວ. ແຕ່ຕັງນີ້ກໍ ໂອ້ຍ ດີຈົນໂພດ. ໂອ້ ເຫຼື່ອມຕົວນີ້ເລີຍເນາະ. ໂອເຄ ຈະມັດໆ ຂອດຫົວມັນກໍໄດ້. ມັດຂອດຫົວມັນ. ປ້າ ຮ້ອນເຕີບພີ່ນ້ອງ ເຮັດຊ່ຳນີ້ກໍໄດ້ ກໍໂອເຄແລ້ວເດ້ ບາດນີ້ເຫັນບໍ່ພີ່ນ້ອງເອີຍ. ຖືວ່າຟ້າຝົນກໍຊິໄຄແດ່. ໂອ້ ປຸບ ຄຸມກ່ອນ ແກ້ສະຖານະການສະເພາະໜ້າໄປກ່ອນ. ໂອເຄ ມາແລ້ວເດ້ຜູ້ ປາໂຕ ຂະນົວ ຂະນົວມາເລີຍ ດີ ດຶງທາງພີ້ບາດນີ້ ຄັກ. ດຶງພີ້ກ່ອນບໍ່ລຸງ? ພິງໄວ້ພີ້ກ່ອນນີ້. ຈະເອົາອັນນີ້ລົງເລີຍ ມັດເລີຍ ມັດລວມພີ້ເລີຍເນາະ. ຄັກແລ້ວ ມັນຈັ່ງບໍ່ໄດ້ພະ. ຈະມັດໂລດ ໄດ້ເລີຍ ສະບາຍ. ແມ່ນ ດຶງເຄັ່ງໆແດ່ຈັກໜ່ອຍ ແຕ່ວ່າລະວັງມັນຂາດເດີ. ລະມັນທິ່ງກັບຕົວນະ. ຄັກບາດນີ້. ໄຄແນ່ເລີຍ. ຫົວບໍ່ເວົ້າແລ້ວເນາະ ຕະກີ້ເນາະ ເປະພະ. ໂອ້ຍ ເວົ້າແລ້ວຫົວ ເປັນຝົນຕົກຍາມໃດບໍ່ນອນ. ປົກກະຕິແລ້ວ ຜູ້ຄົນລາວເອົາໄມ້ໄຟບ້ານໄດ້ນີ້ພີ່ນ້ອງ. ນີ້ໄມ້ອັນນີ້ ພາລົງ. ອັນນີ້ມັນເຄມາທາງນີ້ ກຸດ. ຕົວນີ້ມັນຊິບໍ່ເລີກໄປບໍ່? ເຈົ້າຫາແນວດຶງໄວ້ກໍໄດ້ບໍ່ແລະນີ້. ນີ້ຕົວນີ້ ນີ້ຕົວນີ້ ເຈົ້າມັດອີກອັນໜຶ່ງແລ້ວດຶງລົງມາໄວ້ນີ້ ຈະໄດ້ລົມເລີກໆແທ້ບາດນີ້ ດຶງລົງຈ່ອງໄວ້ທາງລຸ່ມພີ້. ແມ່ນ ມັນເລີກຂຶ້ນເລີຍນະນີ້ພີ່ນ້ອງເອີຍ. ເອົາເຊືອກປໍເຄືອໃນປ່ານີ້ແຫຼະ ທຳມະຊາດເລີຍພີ່ນ້ອງ. ເຮົາຢູ່ແບບນີ້ແຫຼະນີ້ ລອບໆເປັນປ່າໄມ້ເນາະ ບັນຍາກາດບໍ່ເວົ້າແຫຼະ ຍາມຝົນຕົກຍຸງ ສັດເลื้ອຍຄານສາລະພັດ. ຍຸງກັດແຫຼະ. ໂອ້ ມາແລ້ວ ມາກິນເຂົ້າ ປາດໂທ້ ປັບນີ້ ໂອເຄ ຈະດຶງໄວ້ຫັ້ນກ່ອນ. ໂອ້ ກໍນີ້ ກໍໄຄລະບໍ່ບາດນີ້ ພີ່ນ້ອງ ໄຄແດ່ຈັກໜ້ອຍ. ເອົ້າ ຢູ່ລະບໍ່ບາດນີ້? ປາໂທ້ ໂທ້ ຍຸງມາແລ້ວເນາະ. ປໍ ຜູ້ ຜຶກຜຶກຜັກ ຜຶກຜັກ ພີ່ນ້ອງເອີຍ. ຮອດເຫື່ອແຕກ. ໂອເຄ ບາດນີ້ ພໍຢູ່ຢູ່ດອກບາດນີ້ ເຄັ່ງໆ ຕົກ ຍ່ອຍລົງມານີ້ເລີຍ ພີ່ນ້ອງເອີຍເນາະ. ນີ້ 4 ແມັດ 100,000 ຂຽນໄວ້ ກະໂຕກກະເຕັນ ແລ້ວກໍ ໂອ້ ບັກນັດບັກນີ້ມາແຕ່ໃສນີ້? ມີຜັກ ຜັກຫຍັງເພິ່ນເອີ້ນ ຜັກເທີມບໍ່? ຫອມ ພີ່ນ້ອງເອີຍ. ຖ້ວຍຈານເຈົ້າກໍມີຊ່ຳນີ້ບໍ່? ໄຂ່ແຄວເຮົາເອົາໄວ້ໃຫ້ມື້ນັ້ນຍັງຢູ່ລະຫວາ? ຍັງຢູ່. ຮື້ອອກບາດນີ້. ວ່າລາວຢູ່ຄົນດຽວກໍບໍ່ເປືອງດອກພີ່ນ້ອງ. ໄຂ່ແຕະໜຶ່ງ ບ່າວລີຊື້ມາໃຫ້ມັນນີ້ກໍໄດ້ ພໍໄດ້ຢູ່ໄດ້ກິນກ່ອນ. ໂອເຄ ເປັນຫຼາຍ ຈັກເດືອນຈັກປີແລ້ວນີ້ ຜ້າຕັງໂຕນີ້? 2 ປີ. ໂອ້ໂຫ 2 ປີນີ້ແຫຼະ 2 ປີແຫຼະ. ໂອ້ ຫຍາບເດີ. ລາວມັດດຶງໄວ້ ຄຶງໄວ້ແລ້ວກໍໂອເຄແລ້ວບາດນີ້ ໄຄແນ່ ພໍມີຫຼັງຄາ ຈົນດຳເບິດ. ໂອເຄ ໂອເຄ ຈົນມັນກວ່າພີ່ນ້ອງ ຄວັນໄຟ ໂອ້ ບໍ່ເປັນໃດເອົາ ທາສະອາດສະອ້ານແດ່ບັດນີ້. ອັນນີ້ຄືເປລາວ ເປລາວນອນເນາະ ນອນໄດ້ຢູ່ບໍ່ເປກໍໄດ້ ໂພດໂພ. ຮື້ອອກເລີຍບັດນີ້. ພໍໄດ້ຊ່ຳນີ້ກ່ອນພີ່ນ້ອງເອີຍ ແລ້ວຈັ່ງວ່າກັນ. ໄປ ມີແຕ່ເຮົາກໍຢ້ານຟ້າຝົນມັນຕົກແຫຼະ ເຈົ້າຍ່າງໄປແບກເອົານ້ຳນຳເຮົາແດ່ຢູ່ລົດປະ ເຈົ້າແບກມາ ເພາະວ່າ ກໍຊິເອົານີ້ແຫຼະ ໄປໃສ່ເອົາ ໄປຍູ້ເອົາກໍໄດ້ ໂອເຄ ແບກບໍ່ໄດ້ດອກແບກ ເພາະວ່າກໍມື້ໜ້າມື້ໃນມີໂອກາດມີເວລາກະ ວາລີຊິຊື້ແນວຝາກແນວຕ້ອນມາໃຫ້ລາວໃໝ່ ເຂົ້າແດ່ເນາະ ກໍແນວຈຳເປັນພີ່ນ້ອງເອີຍ. ມື້ນີ້ບໍ່ໄດ້ຊື້ມາ ຊື້ມາແຕ່ແພຕັງ ຊື້ແນວຢູ່ແນວກິນມາຝາກລາວ ຊື້ແພັບແດ່ມາໃຫ້ລາວພີ່ນ້ອງເອີຍ ມາບັນເທົາທຸກເບື້ອງຕົ້ນໄປກ່ອນ. ກັບວາລີຊື້ນ້ຳ ເຂົ້າກິນນີ້ບໍ່? ຄັນມີເຂົ້າກິນແລ້ວໂອເຄເນາະ. ຢ້ານຊິຕາຍກ່ອນເລີຍ. ໂອ້ໂຫ ໂອ້ ຫິວເຂົ້າແຮງ. ບໍ່ ບໍ່ລົງ ຖືບໍ່ໄດ້ແລ້ວ. ລົດຖີບກໍຕາຍເລີຍ. ຂີ່ໄປບັດໜ້ອຍໜຶ່ງກໍຜືດຈ້າລົງຍ່າງເອົາ. ໄປ ໄປ ລາວເອົາລໍ້ນ້ອຍລາວ ຍູ້ໄປເອົານ້ຳບໍລີ ຊື້ນ້ຳສະອາດມາໃຫ້ລາວ. ແບກບໍ່ໄຫວເນາະ. ບໍ່ໄຫວ ໂຕຈ່ອຍລາວກໍໄດ້ ພີ່ນ້ອງ ບໍ່ມີເຫື່ອມີແຮງ. ຊຸກເອົານີ້ສະບາຍດີ. ລໍ້ລາວກໍ ໂອ້ຍ ສູ້ຊີວິດອີ່ຫຼີ. ໄປ ພີ່ນ້ອງ ຜູ້ ອໍ ເຈົ້າ ຄຶ້ມໆ ມາແລ້ວ ຟ້າຝົນເຮົາ. ຜູ້ ຄຶ້ມໆ ມາແລ້ວ. ພໍແຄ່ມີເຂົ້າເນາະ ອ້າຍໄພເນາະ ມີເຂົ້າລະໄຄແນ່ເນາະ. ຂອງຜູ້ລັກກະລັກກິນຢູ່. ເຂົ້າມີນ້ຳໄຄແນ່ ພີ່ນ້ອງເອີຍ. ນ້ຳຍັງວ່າພໍຫາກິນໃສກໍໄດ້ ແຕ່ເຂົ້ານີ້ຢູ່ ລຳບາກຢູ່. ອໍ ໂທ້ ຍຸງຊິບໍ່ເວົ້າແລ້ວ ພີ່ນ້ອງ ຍາມນັ້ນ. ໂອ້ ຫຼາຍໂພດ. ທາງລົດຈັກນະ ພີ່ນ້ອງ ເຂົ້າມາ ລົດໄຖກໍມາໄດ້ຢູ່ນີ້. ທາງລົດໄຖເຂົາມາແກ່ມັນເຂົາ. ໝຸ່ນໆ ເຂົ້າມານີ້ແຫຼະ. ລຽນກະທົບໜ້າໂລດແລ້ວອັນນີ້ນະ. ໂອ້ ປ່າ ພີ່ນ້ອງ ມັນປ່າແຫະລົງມາທົ່ງນາ. ປ່າມັນກໍບໍ່ໃຫຍ່ປານໃດດອກ ແຕ່ວ່າມັນເປັນປ່າໜາເລີຍ ປ່າໜາທຶບເລີຍນີ້. ນອນລຸກຂຶ້ນມາຄືແຮງແດ່ກະໂຕນ. ເປັນຍຸງ ເປັນໄຂ້ຍຸງໄຂ້ຫຍັງນີ້ແຫຼະ ເຮົາເບິ່ງເຈົ້າ. ນຳຍຸງນີ້ແຫຼະ. ຈົນໂພງຈົນບາດເບິດເຂົາ. ອັນຕະລາຍໃດ໋ ຍຸງປ່າ ພີ່ນ້ອງ. ໄດ້ດອກໄຟຈັກດອກ. ໂດຍ. ເຜົາຖ່ານກໍບໍ່ພໍໄດ້. ໂອ້ ລຳບາກເລີຍ. ແມ່ນມີຟືນຫຼາຍເຜົາ ໄດ້ 20 30 ຊິໄດ້ຊື້ຢູ່. ໂດຍ. ໄດ້ເທື່ອສີ່ຫ້າສອບ. ໂອ້ ພູບົກນີ້ ໂອ້ຍ ແມ່ນວ່າໃຫຍ່. ດຽວຊິເອົາຢາໃຫ້ລາວ ເວົ້າແລ້ວລືມເດ້ນີ້. ຢາໄດ້ໄຂ້ແກ້ຫວັດໃຫ້ກ່ອນ ມີທິບຟີ ຊາລາ ໂອ້ຍ ທິບຟີ ດີຄໍເຈນ ບໍ່ໄດ້ຊື້ໄວ້. ຄັກເນາະ ລໍ້ເຈົ້ານີ້ກັນເນາະ. ໂອ້ ມັນຊິຮັບນ້ຳເຮົາໄດ້ຢູ່ບໍ່? ບໍ່ໄດ້ກໍເທື່ອລະຕຸກເນາະ. ຍ່າງມານີ້ກໍໃຊ້ເວລາ 4-5 ນາທີ ໄດ້ແຕ່ຍ່າງຊ້າຍ່າງໄວນະພີ່ນ້ອງ ເປັນທາງອອດຫຼອດອອດຫຼອດເຂົ້າໄປເນາະ ຢູ່ໃນປ່າຊີ້ເລີຍ. ອອກມານີ້ກໍຊິແມ່ນທົ່ງນາ ເຂົ້າໄປນີ້ກໍອີກທາງໜຶ່ງ ທາງໄປສວນເຂົາເຈົ້ານະ ເບິ່ງນີ້ກໍໄດ້. ເມືອງທ່ານາເນາະ. ຂຶ້ນມາໂຄ້ງມາທາງພີ້ກໍຊອດຄືກັນເດີ. ໄດ້ຄືກັນບໍ່? ແມ່ນລະເດ້ ແຄມທົ່ງນາ. ຮອດທາງເສັ້ນນີ້ແຫຼະ ເສັ້ນເກົ່າ. ທາງມັນເຂົ້າມາຍາກສຸດໄຮ່ນາຢູ່ນີ້ພີ່ນ້ອງ. ບໍ່ໄດ້ຕ້ອງ ດິນ ນາດິນຂ້ອຍຢູ່ນັ້ນແຫຼະນີ້ນະ. ນີ້ໂຕບໍ່ໄດ້ດຳນີ້ ໂຕບໍ່ໄດ້ ເຂົາເຈົ້າບໍ່ໄດ້ຫວ່ານ. ເຈົ້າຂອງດຽວບໍ່? ບໍ່ ຄົນລະເຈົ້າຂອງ. ເຂົາເຈົ້າຫວ່ານເອົານາ. ຫວ່ານເອົາ. ຫວ່ານ ເພິ່ນຫວ່ານນາໂຄກບັດນີ້ ໂຢ ຫຍ້າຊິບໍ່ເວົ້າແລ້ວບັດນີ້ ລົດຈອດສຸດແຄ່ຢູ່ຫັ້ນ. ໂອ້ ຫຼໍ່ໜ້ອຍນັ້ນ. ເຮັດທົດລອງເບິ່ງຊິໄດ້ນີ້. ຍັງບໍ່ໄດ້ເຄີຍລອງເທື່ອບໍ່? ບໍ່. ເອົາໄມ້ງາມມາເຮັດແໜ້ນຕິບັດນີ້. ສຸກມັນໂລດສະບາຍ. ແມ່ນຊິເອົານ້ຳໃສ່ ແມ່ນຊິຫຶ້ມໂລດບໍ່? ຊິບໍ່ລົງດອກ ມັນແໜ້ນຄັກຢູ່. ລອງເບິ່ງ ເປັນຈັ່ງໃດ? ນີ້ເດ້ ເອົາເລີຍ ຊື້ນ້ຳ ນ້ຳສະອາດ ສອງຂວດໃຫຍ່ ລອງໃສ່ ກໍໄດ້ຢູ່ດອກ ບໍ່ໄດ້ໜັກປານໃດ. ບໍ່ໄດ້ໜັກ. ມັນກໍຊິກິ້ງຫັ້ນແຫຼະ. ກັບຢາເດີ ແປັບໜຶ່ງ. ບໍ່ກິ້ງດອກ. ແປັບໜຶ່ງ ຊິເອົາຢາໃຫ້ກ່ອນ ດຽວຊິລືມ. ໄດ້ບໍ່? ລອງເບິ່ງ ດຽວເອົາຢາໃຫ້ກ່ອນ. ໄດ້ແລ້ວ ໂອ້ຍ ພືດໃສ່ພືດແຮງຫຼາຍກວ່ານີ້. ໄດ້ຢູ່ ຄັນໄດ້. ຮັບໄດ້ 200 ໂລ. ບໍ່ ຮັບໄດ້ 200 ໂລວ່າຊັ້ນ. ມາເດີ. ໂອເຄ. ຢູ່ແບບທຳມະຊາດກໍຕ້ອງໃຊ້ໃຫ້ເປັນ ຕ້ອງຢູ່ໃຫ້ເປັນນະ ໃຊ້ເຊືອກໂປ ເຊືອກນີ້ມັດເອົາ ພີ່ນ້ອງ. ກະລອນມັນກໍຈະໄວ້ໃຊ້ງານຕໍ່ ມັນກໍສະອາດແດ່. ກະລອນເກົ່າກໍໂຈະໆໄວ້ກ່ອນກໍໄດ້ ມັນຢາກເປື້ອນແຮງເດ້. ເຈົ້າຈັກຢູ່ແລ້ວຫວາ? ເຄີຍກິນຢູ່ແຕ່ວ່າ ບໍ່ໄດ້. ຢາທິບຟີ ທິບຟີ ດີຄໍເຈນ. ເຄີຍກິນຢູ່. ຢາ ກິນຢ່າງລະເມັດກໍໄດ້ ເວລາເຈົ້າເປັນໄຂ້ເປັນຫວັດຫັ້ນນະ. ແມ່ນ. ກິນຢ່າງລະເມັດ ຫຼືວ່າຖ້າຊິກິນອັນນີ້ສອງເມັດກໍໄດ້ ແລະ ກິນອັນນີ້ສອງເມັດກໍໄດ້ ແຕ່ວ່າກິນຄູ່ກັນກໍໄດ້ ຢ່າງລະເມັດ ແລ້ວແຕ່. ໄປແນວນັ້ນເດີ ເຮົາເມືອປະເດີບັດນີ້ເດີ ພໍ່ລຸງເດີ. ແນວໃດກໍສູ້ໆເນາະ ພີ່ນ້ອງເອີຍ ລອງເບິ່ງດູ ເບິ່ງເອົາໄມ້ກ່ອນ. ລືມໄມ້ເພິ່ນແຮງອີກ ມື້ໜ້າມື້ໃນລະຊິມາຫາໃໝ່ບັດເລີຍ ພີ່ນ້ອງເອີຍເນາະ. ເບິ່ງກັບຊິເອົາເງິນມາໃຫ້ອີກກ່ອນ ເບິ່ງພໍໄດ້ຊື້ ມັນເວລາສຸກເສີນເນາະ. ເອົາເງິນໄວ້ໃຫ້ເດີ. ຂອບໃຈ ຂອບໃຈ. ໂອເຄ ໄປ ບັດນີ້ລອງເບິ່ງ. ໂອ້ ຂອບໃຈ ຂອບໃຈ ບໍ່ເປັນຫຍັງ ຜູ້ ພີ່ນ້ອງເອີຍ ນ້ຳໃນລາວ ແບກກໍໜັກເຕີບຢູ່ ແມ່ນຄວາມວ່າຢູ່. ເນາະ ມັນທຸກເນາະ ເອົາໃຫ້ມັນສະບາຍ. ແມ່ນ ງ່າຍຢູ່. ໂອ້ ໄປ ນີ້ກໍບໍລີຂໍໂຕເດີນທາງກ່ອນ ບາດທີນີ້ ມີແຕ່ມາຢ້ຽມທາງພໍ່ລຸງໄພລາວ ລາວຢູ່ຄົນດຽວໃນປ່າຢູ່ໃນພຸ້ນແຫຼະ ພີ່ນ້ອງເອີຍເນາະ. ຮອບໆມີແຕ່ປ່າ ຟ້າຝົນກໍມາ ກໍຖືກແລ້ວ ຖືວ່າຖືກມື້ຢູ່. ບໍລີເອົາຜ້າຕັງມາຄຸມໃຫ້ ພໍໄດ້ບັນເທົາທຸກໄປກ່ອນເນາະ. ລາວເອງກໍຢູ່ຄົນດຽວດຽວດາຍວ່າຊັ້ນ ລູກເມຍກໍໄປທາງໃຜທາງມັນເນາະ ປະກັນຮ້າງກັນ ແລ້ວກໍຢູ່ໃຜຢູ່ມັນ ກໍຢູ່ແບບນີ້ແຫຼະເນາະ. ເອົາ ຢູ່ດີມີແຮງເດີ ມື້ໜ້າມື້ໃນກໍຊິມາຫາລາວໃໝ່ ມີໂອກາດແນວໃດກໍຈັ່ງວ່າກັນ ເພາະວ່າລາວເອງນີ້ຕ້ອງການເຂົ້າ ລາວວ່າ. ແຕ່ບໍລີເອົາເງິນໃຫ້ແລ້ວ ກິນນີ້ພໍໃຫ້ລາວມາຊື້ບັນເທົາທຸກໄປກ່ອນ ໄປຊື້ເອົາມາໄວ້ກິນ ແລ້ວກໍແນວໃດກໍຈັ່ງວ່າກັນ. ຂອບຂອບໃຈຫຼາຍໆ ນີ້ກໍເປັນເງິນເປັນທຶນຂອງບໍລີເອງເບິດນີ້ແຫຼະ ຊື້ມາຝາກລາວເນາະ. ກໍໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຮັງໆປັງໆໄປກ່ອນ ມັນຊິຄ່ຳຊິມືດ ຝົນຕົກ ພີ່ນ້ອງເອີຍ. ຜູ້ ມາແລ້ວ ເປີດໂຕ ບາຍບາຍ ພີ່ນ້ອງ.